ພິທີເຄົາລົບທຸງຊາດປະຈຳເດືອນຂອງກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 3 ສິງຫານີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ໂສພາວັນ ທຳມະເທວາ ຫົວໜ້າການເມືອງກອງບັນຊາການທະຫານນະຄອນຫຼວງວຽງຈັນ, ມີຄະນະພັກຄະນະບັນຊາ ຕະຫຼອດຮອດພະນັກງານນັກຮົບທົ່ວອົງການຫ້າຫ້ອງ ພ້ອມດ້ວຍກົມກອງອ້ອມຂ້າງທີ່ຂຶ້ນກັບເຂົ້າຮ່ວມ. ສະຫາຍ ພົນຈັດຕະວາ ໂສພາວັນ ທຳມະເທວາ ໄດ້ສະຫຼຸບຕີລາຄາຄືນກ່ຽວກັບການຈັດຕັ້ງປະຕິບັດໜ້າທີ່ວຽກງານຂອງອົງການ ແລະ ກົມກອງ ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານ ທີ່ກະຊວງປ້ອງກັນປະເທດວາງອອກ. ຕະຫຼອດໄລຍະ 1 ເດືອນຜ່ານມາ, ຄະນະພັກຄະນະບັນຊາທຸກຂັ້ນ ແມ່ນໄດ້ເອົາໃຈໃສ່ຢ່າງຕັ້ງໜ້າເຂົ້າໃນການສຶກສາອົບຮົມການເມືອງນຳພາແນວຄິດຢ່າງເປັນປົກກະຕິ, ເປັນຕົ້ນແມ່ນໄດ້ນຳເອົາບັນດາເອກະສານມູນເຊື້ອຂອງຊາດ, ຂອງພັກ, ຂອງກອງທັບ ມາຈັດຕັ້ງເຜີຍແຜ່ ເພື່ອແນໃສ່ເຮັດໃຫ້ບັນດາພະນັກງານນັກຮົບພາຍໃນກົມກອງຂອງຕົນ ໄດ້ຮັບຮູ້ເຊື່ອມຊຶມກຳແໜ້ນຕໍ່ແນວທາງນະໂຍບາຍຂອງພັກລັດຢ່າງໜັກແໜ້ນ, ຊີ້ນຳບັນດາສະຫາຍ ແລະ ກົມກອງທີ່ກ່ຽວຂ້ອງ ສຸມໃສ່ເຂົ້າໃນການເຮັດໜ້າທີ່ວຽກງານປ້ອງກັນຊາດ ຂອບເຂດຕົນຮັບຜິດຊອບຢ່າງເຄັ່ງຄັດ, ຈັດຕັ້ງລະບົບປະຈຳການບັນຊາແຕ່ລະຂັ້ນຕະຫຼອດ 24 ຊົ່ວໂມງ ເພື່ອຕິດຕາມສະພາບ ແລະ ກຽມພ້ອມແກ້ໄຂປາກົດການຫຍໍ້ທໍ້ທີ່ອາດຈະເກີດຂຶ້ນໃຫ້ທັນເວລາ, ປຸກລະດົມໃຫ້ພະນັກງານນັກຮົບເຮັດວຽກງານເພີ່ມພູນຜະລິດຜົນ ບົນຈິດໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ໂດຍອີງໃສ່ເງື່ອນໄຂທ່າແຮງບົ່ມຊ້ອນຂອງກົມກອງ. ນອກນີ້ຍັງໄດ້ເອົາໃຈໃສ່ຊີ້ນຳບັນດາກົມກອງເຮັດໜ້າທີ່ວຽກງານການກວດກາຄຸ້ມຄອງ ບົວລະບັດພັດເຊັດ ພາຫະນະເຕັກນິກ ອາວຸດລູກກະສຸນຢ່າງເປັນປົກກະຕິ, ແນໃສ່ເຮັດໃຫ້ມີຄວາມທົນທານ, ນຳໃຊ້ໄດ້ຍາວນານ ແລະ ຮັບໃຊ້ທຸກວຽກງານໃຫ້ມີຜົນສຳເລັດຕາມການຈັດຕັ້ງຂັ້ນເທິງມອບໝາຍໃຫ້. ພ້ອມນີ້ຍັງໄດ້ວາງທິດທາງແຜນການປະຈຳເດືອນຕໍ່ໜ້າ ເພື່ອພ້ອມກັນສຸມໃສ່ສືບຕໍ່ຈັດຕັ້ງປະຕິບັດວຽກງານວິຊາສະເພາະຂອງຕົນໃຫ້ມີຜົນສຳເລັດເປັນກ້າວໆຕາມຄາດໝາຍທີ່ວາງໄວ້. ຈາກນັ້ນໃນຕອນທ້າຍພິທີ, ແຕ່ລະພາກສ່ວນກໍໄດ້ມີການເດີນຂະບວນສວນສະໜາມຕື່ມອີກ.